ມາພີ່ນ້ອງ ກາບສຸກສຳບາຍດີເດີ ສາວພອນໄປຂຸດຊຸດອັນນີ້ໃສ່ແຕ່ວານນີ້ພຸ້ນ ໂອ້ຍ ຍັງບໍ່ປ່ຽນຢູ່. ສາວພອນໄປຂຸດຈິຫຼໍ່ເນາະພີ່ນ້ອງ ໄດ້ໜູມາຈັກໂຕວະເບິ່ງ ໜຶ່ງ ສອງ ດຽວເຮົາຊິປີ້ງໜູເນາະ ສາມ ສີ່ ຫ້າ ຫົກ ໂອ້ຍ ໂຕທີເຈັດ. ມາພີ່ນ້ອງ ເຮົາຊິປີ້ງໜູກັນມື້ນີ້ ດຽວເຮົາດັງໄຟກ່ອນເນາະ ດັງໄຟເຮັດກິນປີ້ງໜູແຊບໆໂລດພີ່ນ້ອງ. ເມຍບໍ່ແມັກໄປຫາໄດ້ໜູເສີຍເນາະ ຍັງບໍ່ເຫັນຄວາຍມັນບໍ່ຈັກ ບໍ່ໄດ້ໄປຫາໃສ່ເອົາເນາະ ພີ່ນ້ອງ ຊື້ກະທີບມາໄປຫາດັກໜູເນາະ. ເຈົ້າຂຸດເອົາຢູ່ໃສເຮີ້ຍ? ແຖວປ່າຫຼາຍໆຫັ້ນແຫຼະເນາະ ໃກ້ສວນນັ້ນແມ່ນບໍ່? ມັນມີສອງຄວາຍ ມັນມີສາມຄວາຍພຸ້ນ. ໄປພີ່ນ້ອງ ເຮົາຊິປີ້ງໜູກັນມື້ນີ້ ດັງໄຟກ່ອນເດີ ດຽວເອົາເຕົາຖ່ານມາ ຫຼືວ່າຊິໄປປີ້ງຢູ່ພຸ້ນບໍ່? ດັງໄຟໂລດ ວ່າດັງໄຟໂລດ ຫຼືວ່າຊິໄປປີ້ງຢູ່ອັນ ເຊົ້າ ມັນຮ້ອນ. ດຽວຊິປີ້ງຢູ່ນີ້ເນາະ ດຽວເຮົາຊິປີ້ງຢູ່ນີ້ເດີພີ່ນ້ອງ. ເຮົາຊື້ບັງກະໂພະມາພີ່ນ້ອງເອີຍ ບອກເລີຍວ່າຜູ້ໃດຢາກຊື້ ຄືບັງກະໂພະນີ້ພີ່ນ້ອງເອີຍ ບັງໂພະ ຮູ້ຈັກບໍ່ບັງໂພະ? ບັງໂພະຍັງແຮງກວ່າ. ເຫັນຄລິບນີ້ບາງຄົນອາດຢາກຊື້ເນາະ ເຫັນຄລິບອັນເຂົາອັນນັ້ນເນາະ ເຂົາເຮັດລົງຄືຢາກຊື້ ແຕ່ບອກເລີຍວ່າ ເປົ້າຢູ່ນີ້ ເຮົາຍິງໄປປິວ ປິວ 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 ບອກເລີຍວ່າບໍ່ຕ້ອງເປົ້າ ອັນນີ້ແຫຼະ. ໄປ ດຽວເຮົາຊິປີ້ງໜູ. ພີ່ນ້ອງ ບ່າວແມັກດັງໄຟໄວ້ແລ້ວເນາະ ດຽວຈັກໜ້ອຍຊິມາ ເຮົາຊິມາເຜົາເນາະ ແຕ່ວ່າໄປເບິ່ງລົດກ່ອນ ເຮົາຂາຍລົດສາມລໍ້ແດງແລ້ວ ຈັກເຂົາເຮັດແນວໃດໄປແລ້ວ ມັນບິດບໍ່ໄປຫວາ. ດຽວເຮົາຊິໄປເບິ່ງອາການມັນວ່າມັນເປັນແນວໃດ. ຈັກໜ້ອຍໃຫ້ເມຍຖ່າຍນີ້ ດຽວຈັກໜ້ອຍມາເຜົານຳກັນເນາະ. ຄົນຂີ້ດື້ອັນນີ້. ຕອນນີ້ເຮົາກໍຊິໃຫ້ເມຍເຮົາມາເຜົາເນາະ. ມາ ມາ ພີ່ນ້ອງມາ. ເຮົາໄດ້ເມືອບ້ານແລ້ວ ເຢ້ ພໍດີເນາະ. ດຽວຂ້ອຍພາເມືອ. ເມືອອັນ ໄປຊື້ອັນຂອງແທ້ໂລດໄດ໋. ຊື້ຫຍັງ? ຊື້ອັນປິກອີຕູຫັ້ນລະ. ໄດ້ ໄດ້ ໄດ້. ເມືອແລ້ວກໍຈອດໃສ່. ດຽວຂ້ອຍເອົາລົດຂ້ອຍເມືອ ເອົາລົດຂ້ອຍເມືອບໍ່? ເມືອນຳກັນນະ. ໂອເຄ. ເອົາອັນນີ້ນີ້ ເສື້ອນອນອັນນີ້ນີ້ ຂຶ້ນໄປເໝາະ ເໝາະ ເໝາະ ເໝາະໃສ່ແລ້ວ. ທາງຫຼັງຫັ້ນເນາະ. ທາງທ້າຍມັນຫັ້ນ ແລ້ວກໍເຈົ້າກໍນັ່ງ. ຢອກ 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 ຢອກ. ເອົາໄປເໝາະໃສ່ໃນຫ້ອງແຄບມັນຫັ້ນແຫຼະ. ເອົາເສື້ອໂຕຢູ່ພຸ້ນ. ເສື້ອໂຕຢູ່ພຸ້ນ ເສື້ອນ້ອຍໆນະ. ເສື້ອນອນຫັ້ນເນາະ. ເສື້ອນອນນະ ເອົາຂຶ້ນ ຂຶ້ນໄປໃຫ້ເຂົາ ເຂົາ ຂ້ອຍນີ້ຂຶ້ນໄປນອນມື້ນັ້ນກະ. ຜູ້ໃດຂຶ້ນໄປນອນ? ຂ້ອຍນີ້ແຫຼະຂຶ້ນໄປນອນຫຼິ້ນ. ເອົາມາແລ້ວເຮີ້ຍ ໜູນະ. ເອົາໃສ່ເບິດຫັ້ນ ແລ້ວກໍຄືບໍ່ເຜົາລົງຫຼຸມເລີຍບໍ່ ມັນຈັ່ງໄວ. ສະຫຼາຍເດ້ ໜູກັນ ໜູໄຮ່ນາເພິ່ນເລີຍ. ໜູ ອັນນີ້ມັນເປັນໜູຫຍັງເຮີ້ຍ? ເຂົາ ໜູນາ ຜົວ. ຄືບໍ່ເຜົາຢູ່ຫຼຸມ? ບໍ່ ມັນຊິໄໝ້ ຜົວ. ອັນເຂົ້າໄຮ່ນາເຈົ້າ ເຂົ້າໄຮ່ລູກນະ ຄະແມ່ນລົງໄປກ່ຽວຫັ້ນໄດ້ແລ້ວກະສອບໜຶ່ງ. ໄດ້ໄປກະສອບບໍ່? ວ່າທາງພີ້ກໍຈົນວ່າ ອູ້ໆຢູ່ ບໍ່ໄດ້ໃຫ້ເຂົາອີ່ແມ່ມາກ່ຽວເນາະ ບໍ່ໄດ້ຈ້າງເຂົາອີ່ແມ່ມາກ່ຽວຫັ້ນນະ. ຈ້າງເທົ່າໃດ? ກ່ຽວບໍ່ຫຼາຍ. ເທົ່າໃດ? 100,000 100,000 ນີ້ແຫຼະ. ຄັນສົມມຸດມັນບໍ່ໄດ້ ມັນບໍ່ໄດ້ຮອດກະສອບເດ້. ເລື່ອງໄດ້ຫັ້ນໄດ້ເຮີ້ຍ. ກະສອບໜຶ່ງກໍ 200,000 ໜຶ່ງເດ້. ເຂົ້າຈົນວ່າຊິບໍ່ໄດ້ປານນັ້ນ. ຄັນແມ່ນຫາລົງກ່ຽວໃນນ້ຳ ຄັນແມ່ນໃສ່ກະບອກລົງໄປກ່ຽວໃນນ້ຳແຮ່ງໄດ້. ມັນເດີໜູ ອັນນີ້ບອກໂລດ ເບິ່ງແຫຼະນ້ຳມັນມັນ. ຢາດລົງ. ປີ້ງໃຫ້ຂ້ອຍກິນແລ້ວຂ້ອຍຊິພາເມືອ. ໄຟໄໝ້ຫາງມັນລະຖິ້ມເນາະ ຫາງໄຟໄໝ້. ປູເມຍອີກພີ່ນ້ອງ ໃຫ້ເມຍເຮັດໃຫ້ກິນຈັ່ງຊິພາເມືອ. ເຮີ້ຍ ເອົາມາດູອັນຖ້ວຍຫັ້ນ ບອກໃຫ້ເອົາມາຖ້ວຍໄກ່. ໄປອີໄດ້ຂຸບຕົວໜຶ່ງ ໄປຊ້ຳຂຸບບໍ່ທັນ ບອກໃຫ້ເອົາມາຖ້ວຍ. ເອີ ຫາງມັນບໍ່ໄດ້ກິນດອກ ໄຟໄໝ້. ກຸດກັບໄປອີກ ປ້າເຮີ້ຍ ຮູ້ຈະລະຫາງ ຂຽດກໍມີແຫຼະ. ເອີ ຂຽດເຂົ້າແລ້ວບໍ່? ມັນໜາວເນາະ ມັນເຂົ້າແລ້ວ ມັນໜາວເຮີ້ຍ ມັນເຂົ້າແລ້ວ. ມື້ໃໝ່ໃຫ້ເມຍໄປຫາຂຸດເດີ ກັບຂ້ອຍເນາະ. ໄປຂຸດກັບຈຸມເຈົ້າບໍ່ລອດດອກ. ສາວພອນກຳລັງອັນນັ້ນໜູຢູ່ເດີພີ່ນ້ອງຕອນນີ້. ຂຽດກັບໝູຊິປີ້ງກິນ ມື້ໃໝ່ໄປຂຸດຂຽດ. ຂຸດນອດໃສ? ໄຮ່ນາເຈົ້າ ຄັນໄຮ່ນາລຸງບໍ່ມີ ມີຄົນຂ້າຜີ ເຮົາບໍ່ມີພຽງ ຂຽດມັນບໍ່ມີ. ຈະລີນໄປນີ້ອຶຫວາ ອັນຈຸຈີນໄປນີ້ອຶຫວາ ນີ້ເດ້ ນີ້ເດ້ ຊິໃຫ້ຫຼ້າກິນ. ເອີ ແນ່ ຂ້ອຍກໍກິນແນ່. ເອີ ດີກິນ ດີໄອບໍ່? ດີໄອ. ຕອນນີ້ກໍ ໜູອັນນີ້ມັນມັນເດ້ເຮີ້ຍ ຫຼົ່ນ ບໍ່ໄດ້ໄດ້ປານໃດເດ້ ເຮົາບໍ່ຢາກອອກນັ້ນພຸ້ນແຫຼະ ມັນມັນ. ເຈົ້າຊິກິນບໍ່? ກິນນັ້ນແຫຼະເນາະ ແນວຂ້ອຍມັກກິນປີ້ງໜູຢູ່ແລ້ວ. ເພາະນ້ຳມັນອັນນັ້ນ ເພາະອັນນັ້ນມັນນະ ຫຼົ່ນຂົນມັນ ໄປໃສ່ຂີ້ມັນ ໄປລ້າງໃສ່ຂີ້ແລ້ວກໍມາປີ້ງບັດນີ້. ກິນເຂົ້າຈັ່ງເມືອ ລູກ ພໍດີລູກຕື່ນເລີຍເນາະ. ພໍດີອີຫຼ້າຕື່ນເນາະ. ພໍດີຂ້ອຍກໍຕຽມມັນເຄື່ອງຈອດເມືອເລີຍ ເນາະ. ແພ້ໂມເນາະ. ໂມໄປຫາແນວກິນຍັງໄດ້ເຮັດແລ້ວເວີຍ. ເອີ ດຽວໃຫ້ເບິ່ງສາວພອນໄປຫາແນວກິນເດີວ່າ ຂຽດ ນີ້ແຫຼະພີ່ນ້ອງ ຂຽດກະປິກັບກະປູນະ. ຂຽດນີ້ຂຸດເອົາໃນຮູນະບໍ່? ຮູຈິຫຼໍ່ບໍ່? ຮູຈິຫຼໍ່ທີ່ມັນເປັນປ່ອງຍົງປົ່ງຫັ້ນບໍ່? ເອີ. ຂຽດເຂົ້າໄປຢູ່ແທນເນາະ. ລົງໄປຫ້ວຍກໍຄືຊິໄດ້. ເອີ ໄດ້ດອກ. ຂ້ອຍບໍ່ໄດ້ລົງໄປຫ້ວຍອັນນີ້. ໄປ ໄປໃສ່ຂີ້ມັນ. ໄປອີວ່າຂ້ອຍຢາກກິນເຂົ້າແລ້ວ. ຢາກເມືອແລ້ວບໍ່? ສຽງເພງບໍ່ຢູ່ນີ້. ເຮົາຄືບໍ່ເອົາໄມ້ປີ້ງນະ ມາປີ້ງໃຫ້ມັນງາມ. ໂອ້ ຜູ້ນັ່ງ ແມ່ນຫຍັງ ແມ່ນຫຍັງຕົກ? ໂອ້ຍ ຕັງສີຢ່າມັນ ໝົດແລ້ວບໍ່ໃຫ້ສີ. ຕັບມັນອອກໝົດແລ້ວ. ມັນອ່ອນໂພດເນາະ. ແຕ່ມັນຍັງນ້ອຍ ກະລູກມັນ ຕາມັນໃຫຍ່ໂພດເນາະ. ຕະແກງນີ້ແຫຼະ ຕະແກງປີ້ງນີ້ໃຫຍ່ໂພດ. ຂ້ອຍຢາກໃສ່ໄມ້ປີ້ງພຸ້ນແຫຼະ ໄມ້ປີ້ງລ້າໆພຸ້ນແຫຼະ ມາໃສ່ຕະແກງໄມ້ປີ້ງ ໃສ່ໄມ້ປີ້ງ. ແລ້ວເຈົ້າກໍໄປເອົາໄມ້ປີ້ງຕົວນັ້ນມາ. ຫຼັງຈາກເຮົາປີ້ງໜູໄວ້ເນາະ ສາວພອນກໍມາໃສ່ຂີ້ຈິຫຼໍ່ເດີພີ່ນ້ອງ ຈິໂປ້ມ. ຂຽດນີ້ ຂຽດນີ້ຊິປີ້ງບໍ່? ຫຼືຊິຕົ້ມປົ່ນກັບກະປູ? ນີ້ແຫຼະພີ່ນ້ອງເອີຍ ສອງໂຕ. ຢູ່ບ້ານໄຮ່ບ້ານນາ ເຮົາບໍ່ຕ້ອງໄປຫາຊື້ແນວກິນ ແຕ່ກໍມີບາງເທື່ອກໍຊື້ລະ ຂີ້ຄ້ານໄປກໍຊື້. ແຕ່ວ່າໄປຫາຂຸດຕາມຮູກໍໄດ້ແຫຼະແນວກິນພີ່ນ້ອງເອີຍ. ຢູ່ເມືອງໃນໃຊ້ເງິນພີ່ນ້ອງເອີຍ ທຸກຢ່າງຕ້ອງໃຊ້ເງິນ ນັບແຕ່ຫ້ອງ ອີແມ່ຈັກວ່າ ເຂົ້າ ແລ້ວກໍອີພໍ່ຈັກວ່າຊິເອົາມານະໃຫ້ຂ້ອຍເນາະ. ເອົາຫຍັງ? ມັນກໍບອກ ຂ້ອຍບອກໃຫ້ເອົາມາກໍບອກນີ້ ປ່ອຍໃຫ້ໝູກິນໃຫ້ໄດ້ແລ້ວຊະ ແລ້ວເຂົ້າແລ້ວກໍປ່ອຍໝູ ໝູກໍກິນ. ຕອນນີ້ກຳລັງຊິສຸກພີ່ນ້ອງເອີຍ ກຳລັງຊິສຸກແລ້ວພີ່ນ້ອງ. ກໍຂ້ອຍຊິຊວນເຈົ້າເມືອໄປອີວ່າບໍ່ເມືອ. ອີກາລຸງຈ່ອຍໄປຕີໄກ່. ບັດເຂົາບັດຊິມາເອົາອັນນັ້ນວ່າ. ເອົາຫຍັງ? ມາເອົາໝູໃຫ້ໄປປິ່ນ. ເພື່ອກິນກຸດຈີນແລ້ວເດ້. ຫຼັງຈາກປີ້ງໜູແລ້ວເນາະພີ່ນ້ອງ ສາວພອນກໍຊິຂົ້ວຈະລໍ. ເຄັມ. ຂົ້ວຈິລໍກັບນ້ຳຈຸຈີ. ຈຸຈີໄວ້ໃຫ້ລູກກິນ ໄວ້ຈຸຈີ. ຈິລໍ. ຈັ່ງອະລ່ອຍ ຕໍ່ກັບໄປອີກແລ້ວ ມັນຊິອອກຕາຍແລ້ວເນາະເຮີ້ຍ. ຈິລໍນີ້ບໍ່ ແນວມັນແຫຼະ ເບິດຍາມມັນແຫຼະເນາະ ມັນໄຂ່ແລ້ວມັນກໍອອກໄປຕາຍແລ້ວເນາະ. ໜູພີ່ນ້ອງ ໜູກັບໜູນ້ອຍເດ້ ໜູຊິງ ມາ ໜູນາເວີຍ ໜູຊິງ ມັນຢູ່ໃນໄຮ່ນາເດ້. ເອີ ໜູນາກັບໜູນາ ຍ່າງມັນຊິຫັກ ແຂນຂ້ອຍພີ່ຊິຫັກນະ. ໄປ ກິນເຂົ້າກັນເດີພີ່ນ້ອງເອີຍ ກິນເຂົ້າ ຖ້າປີ້ງຂຽດ ຍັງຊິປີ້ງຂຽດຢູ່ເພິ່ນວ່າ. ຫົວມັນເພິ່ນບໍ່ໄດ້ກິນ. ກິນ ກິນ ກິນແລ້ວຫົວມັນ. ເດີພີ່ນ້ອງ ກິນເຂົ້າກັບປີ້ງໜູ ກິນຕັບມັນນີ້ ກິນໂລດ. ແຊບອີ່ຫຼີ. ໜູນາ ສາວພອນປີ້ງ ຈ້ຳຄືຢູ່. ແຊບ ແຊບ. ດຽວເຮົາຊິໄປໃສ່ເອງພີ່ນ້ອງ ເຮົາຊື້ກະທີບມາໄປ ເຮົາຊິເຂົ້າຕະຫຼາດຈັກໜ່ອຍ. ເນາະ ຢູ່ສວນມັນເຮົາ ໜູຫຼາຍ ຢາກດຳໆນະ. ມັນໄປຂຸດກັບໄປອີເນາະ. ໄປອີ ໄປອີແລ້ວເປັນຄົນຂຸດ ຂຸດໜູນີ້. ຈິລໍ ພາກັນໄລ່ຈົນວ່າ ຊິຕາຍພີ່ນ້ອງ. ຂຽດຊິເລີ່ມເຂົ້າໄປຢູ່ຮູຈິລໍແທນແລ້ວ. ຂຽດບ້າວບອກເລີຍວ່າໂຄດມັນເນາະ. ປີ້ງມັນຈວດ ໆ. ຈັກໄປທາງໃດລະຫົວຈິລໍໝູ່. ດຽວເຮົາກິນເຂົ້າແລ້ວນີ້ ເຮົາກໍຊິເມືອບ້ານກ່ອນພີ່ນ້ອງ ເມືອຈອດປະຕູກ່ອນ. ບໍ່ເປັນຂາຍເນາະຈ້ະ. ຢູ່ຂ້າງໃນ. ສ່ວນໂຕອັນລັອກຂອງລຸ່ມນະຍັງເນາະ. ຍັງ. ໄປພີ່ນ້ອງກິນເຂົ້າກັນເດີ ແປັບໜຶ່ງ. ຕອນນີ້ກໍອີ່ມແລ້ວ ສາວພອນກໍກິນຢາກເບິດເລີຍ. ແຕ່ວ່າເພິ່ນຍັງປີ້ງຂຽດຢູ່ເນາະພີ່ນ້ອງ ຊິໄໝ້ລະ. ໃສ່ພິກແດ່ນະ. ໃສ່ລະນ້ຳພິກ ໄປໄວ້ໄກແທ້. ໄໝ້ລະພີ່ນ້ອງເອີຍ ໄຟບັງແຮງກະປີ້ງ. ໄໝ້ເບິດແລ້ວ ເລີຍຈັ່ງວ່າກ້າປີ້ງໄຟບັກແຮງໆນີ້. ໄປພີ່ນ້ອງ ຄລິບນີ້ກະບາຍບາຍເດີພີ່ນ້ອງເດີ ບາຍບາຍ ບາຍບາຍ ບາຍບາຍ.